ມາທາງເລີຫຼາຍຄົນແທ້ນີ້. ໄປດອງ. ໄປດອງ. ແມ່ນແຫຼະ. ຮອດລະດູຝົນມາໃນໂຂມີຮັບປະກັນນະທຸກຄົນ. ອາກາດ ໂອ້ຍ ອ້າວ ບໍ່ທັນໄດ້ເຮືອນຊ້ຳ. ຢູ່ຕະເປີຍເດີເນາະ. ເອີ ແມ່ນແຫຼະ. ອໍ ຫາປາພ້ອມບໍ່? ບໍ່ ມາແຕ່ລະຄວາຍ. ກະໂຈນມືກຸຍ. ກຸຍ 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 ປະລຽດບໍ່ກຸຍນີ້? ເອີ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານນະ. ກໍຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບ ທີມງານຊົນນະບົດນະ. ມື້ນີ້ຂ້ອຍເອງມາທີ່ເມືອງນອງອີກເທື່ອໜຶ່ງທຸກຄົນ. ມື້ນີ້ມາພ້ອມກັບສາຍຝົນ ຝົນກໍຕົກລິນ ຖະໜົນຫົນທາງເລີ່ມເປະເປື້ອນແລ້ວ. ຕອນນີ້ຂ້ອຍຢູ່ທີ່ຈຸດສາມແຍກນະ ແຍກນີ້ກໍຄືເຮົາເທດສະບານເມືອງ ໄປໝູ່ບ້ານພຸ້ນແຫຼະ ລາດປະເສີບ ບ້ານແກ້ງລີ້ນ. ແຕ່ນີ້ໄປບ້ານແກ້ງລີ້ນກໍ 15 ກິໂລແມັດທຸກຄົນເອີຍ. ບ້ານທີ່ເຂົາຕ່ຳຫຸ ຂອງຊົນເຜົ່າມົງກອງນະ ບ້ານແກ້ງລີ້ນ ຫຼືໄປທາງບ້ານພີ້ເລີຍ ບ້ານປະເຈົ້າຕຽນ. ແລ້ວເຮົາລ້ຽວຊ້າຍໄປ ຖ້າວ່າເຮົາລ້ຽວຊ້າຍໄປທາງພີ້ກໍຈະໄປເຊີບ້ານແກ້ງອະລ່ອງນະ ບ້ານທີ່ມີໂຂໄມ້ຍາວທີ່ສຸດຂອງປະເທດລາວ. ເຊີກໍເປະຊຸມແດ່ທຸກຄົນເອີຍ ກະຖືເສື້ອຢາງມາຢູ່ ແຕ່ມັນພໍກະເທີນທຸກຄົນນະ. ເສື້ອຢາງ ເພາະອາກາດມັນຮ້ອນ ມັນອົບເອົ້ານະ ຝົນຕົກແຮງ ເຮົາຈັ່ງເສື້ອຢາງ. ມື້ນີ້ເຮົາກໍຊິໄປ ຂ້ອຍຊິພາໄປເບິ່ງວ່າເຂົາເຮັດໂຂ ທາງພາກລັດເຮົາເຮັດໂຂຫ້າມນ້ຳເຊລະນອງ ມີຮູ້ວ່າສຳເລັດຫຼືບໍ່ນະ ຮອດຂັ້ນຕອນເລີຍ ຫຼືໄປ ໄປກາຍມາກາຍ ບໍ່ທັນລະແວະເບິ່ງອີກເທື່ອ. ຂ້ອຍກໍຢາກເບິ່ງຄືກັນນະ ຫວັງວ່າທຸກຄົນກໍຢາກເບິ່ງ. ຫຼັງຈາກໂຂນີ້ແລ້ວ ໂຂໄມ້ທີ່ຍາວທີ່ສຸດນີ້ກໍປີໜ້ານີ້ກໍຈະບໍ່ມີແລ້ວ. ສະນັ້ນມື້ນີ້ຂ້ອຍເອງມາກໍຊິໄດ້ອັບເດດໃຫ້ຟັງຄັ້ງລ່າສຸດ ກໍວ່າເປັນ ເພາະວ່າກ້າວເຂົ້າສູ່ລະດູຝົນແລ້ວ ທຸກຄົນອາດຈະບໍ່ໄດ້ເຫັນ ຈັກໜ້ອຍນ້ຳກໍພັດໄປແລ້ວນະ. ດຽວປີໜ້າປີໄປກໍບໍ່ມີແລ້ວ ມັນຈະກາຍເປັນໂຂໄມ້ທີ່ຍາວທີ່ສຸດໃນປະເທດລາວ ກາຍເປັນຕຳນານໄດ໋. ພໍແຕ່ກ້າວເຂົ້າສູ່ລະດູຝົນປັບ ຖະໜົນຫົນທາງກໍເລີ່ມມື່ນແລ້ວໄດ໋. ສະນັ້ນການໄປການມາໃນເສັ້ນທາງຊົນນະບົດນີ້ກໍຕ້ອງ ມັນກໍກຳລັງກ້າວເຂົ້າສູ່ຄ່ອນຂ້າງລຳບາກໄດ໋ບາດນີ້ນະ. ທາງມັນຈະມື່ນ ລົດຈັກມັນຕ້ອງເປັນຢາງດຸມໃນຕໍ່ໜ້າໄປນີ້ນະ. ໂອ້ໂຫ ສ່ວນຫຼາຍກໍເປັນໄຮ່ຊາວບ້ານເໝິດໃນບໍລິເວນແຖວນີ້. ແຖວນີ້ຈະເປັນ ຂ້າງນີ້ຈະເປັນສວນໄມ້ວິກ ເຂົາເຈົ້າຕັດຂາຍໄປເບິດແລ້ວລະ ເກືອບຈະເບິດແລ້ວ ແຕ່ກໍຍັງຢູ່ສ່ວນໜຶ່ງ. ຫຼັງຈາກຕັດໄປແລ້ວ ມັນກໍຈະປົກໜໍ່ມາໃໝ່ ເຂົາເຈົ້າຈະໄດ້ຂາຍລອບສອງໃນ 4-5 ປີຕໍ່ໜ້າ. ຖະໜົນຫົນທາງເປະເປື້ອນແລ້ວທຸກຄົນເອີຍ ເປື້ອນເປິລະ. ການໄປການມາມັນກໍຈະມື່ນແດ່ ຕ້ອງລະມັດລະວັງ. ນີ້ຄືທາງລົງໄປໂຂທີ່ເຂົາເຈົ້າສ້າງໃໝ່ນະ ຢູ່ໃນຂັ້ນຕອນກໍ່ສ້າງຢູ່ທຸກຄົນ ກໍຍັງບໍ່ທັນໄດ້ສຳເລັດເທື່ອ. ມີຮູ້ວ່າຕອນນີ້ຍາມໜ້າຝົນນີ້ ມີຮູ້ວ່າຊິເຮັດໄດ້ຫຼືບໍ່ນະ ໜ້າຈະຢຸດໂຈະໂຄງການກ່ອນ. ເມື່ອລະຝົນຕົກເຂົາເຈົ້າກໍບໍ່ໄດ້ເຮັດນະນີ້ ກຳລັງເຮັດແທງທີ່ວ່າຈະວາງຂາງມີທັນແລ້ວນະທຸກຄົນ. ແຕ່ວ່າລົດຂົນສົ່ງນີ້ສາມາດໄປໆມາໆໄດ້ ລົດຈັກກໍໄປໄດ້ຢູ່ນະ. ເຂົາເຈົ້າຈະເອົາກ້ອນຫີນມາວາງໆໄວ້. ພາທຸກຄົນມາເບິ່ງຄວາມຄືບໜ້າໃນການກໍ່ສ້າງສະພານຄອນກຣີດ. ໂອ້ ຍັງຫາກະເຮັດເສົາມັນແລ້ວທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມີຢູ່ເຈັດຕົ້ນນະ ເຈັດຕົ້ນລະ. ນ້ຳເຊລະນອງກຳລັງຂຶ້ນທຸກຄົນເອີຍ. ລົດກະບະ ລົດໄຖຈະຫ້າມທາງນີ້ກໍໄດ້ ແຕ່ວ່າຂຶ້ນໄປຕະຝັ່ງເບິ່ງນະ ມັນຈະມື່ນເດ້ທຸກຄົນເດ້. ເສົານີ້ຖືວ່າສຳເລັດແລ້ວ ກໍ່ສ້າງສຳເລັດແລ້ວ ຍັງອີກຫຼາຍຂັ້ນຕອນທຸກຄົນນະ. ມີຮູ້ວ່າໜ້າຝົນປີນີ້ຊິສ້າງສຳເລັດຫຼືບໍ່ ຖ້າວ່າຝົນລົງຫຼາຍເຂົາເຈົ້າກໍຕ້ອງໄດ້ໂຈະ. ຖ້າວ່າໂຂນີ້ມີແລ້ວ ຊາວບ້ານກໍຍັງໄດ້ເຮັດໂຂໄມ້ຫ້າມເຊລະນອງອີກຢູ່ ເປັນຄັ້ງສຸດທ້າຍໃນປີຕໍ່ມາ. ຫຼັງຈາກເອົາເຂົ້າຂຶ້ນເລົ້າແລ້ວ ຫຼັງຈາກຮູດເຂົ້າໄຮ່ແລ້ວ ເຂົາເຈົ້າກໍຈະເລີ່ມລົງມືເຮັດໂຂໄມ້ອີກລອບໜຶ່ງອີກນະ. ຖ້າວ່າມີແລ້ວນີ້ ລອບໜ້າກໍ ປີໜ້າກໍຈະເປັນປີສຸດທ້າຍແລ້ວຂອງໂຂໄມ້ແກ້ງອະລ່ອງ. ວິວຍາມແລງໆ ທຸກຄົນເອີຍ ເວລາຕອນນີ້ກໍ 14 ນາລິກາ ຫຼື 2 ໂມງແລງ. ເບື້ອງນັ້ນກໍ ມີລົດຈັກຈະມາຢູ່ ແຕ່ບາງຄົນກໍ ສ່ວນຫຼາຍຊາວບ້ານກໍທ່ຽວໄປຂົວໄມ້ ຜູ້ບາງຄົນກໍໄປທາງນີ້ ອີງຕາມຄວາມເຄີຄວາມໄກ. ເສັ້ນທາງຕົວນີ້ຈະລັດເຊີບ້ານຕະຫຼຸງພຸ້ນໃດ໋ທຸກຄົນ ອອກໄປເຊີບ້ານປະໂຕຍອາຕານ ອອກເຊີຕະຫຼຸງ ແລ້ວກໍລັດເຊີພຸ້ນແຫຼະ ເຊື່ອມຕໍ່ກັບເສັ້ນທາງເມືອງຕະໂອ້ຍ ແຂວງສາລະວັນນະ ຈະເປັນເສັ້ນທາງຢາງໄດ໋ ເປັນເສັ້ນທາງລາດຢາງໄດ໋ໃນອະນາຄົດນະ. ເມືອງນອງຈະກາຍເປັນເມືອງທີ່ເຊື່ອມຕໍ່ລະຫວ່າງແຂວງກັບແຂວງ ແຂວງສະຫວັນນະເຂດກັບແຂວງສາລະວັນ ພາກໃຕ້ທຸກຄົນ. ຜູ້ຄົນຫາປູຫາປາແຊໆຢູ່ຕາມລຳແມ່ນ້ຳເຊລະນອງ. ອັນນີ້ຄືວິຖີຊີວິດ ວິຖີຊາວບ້ານແບບເດີມໆນະ ຫາຢູ່ຫາກິນຕາມແມ່ນ້ຳລຳເຊນີ້ແຫຼະ. ຕົວນີ້ເຂົາເຈົ້າກໍເຮັດແລ້ວແລ້ວ ມີແຕ່ລໍຖ້າຂັ້ນຕອນຕໍ່ໄປ ກໍເອົາໄປວາງ ວາງ ວາງ ວາງໃສ່ຕາມໂຂນີ້ແຫຼະ. ແຕ່ຍັງຢູ່ໂຂນີ້ກໍຍັງບໍ່ທັນສຳເລັດເທື່ອ ຍັງມີເຮັດຕໍ່ຢູ່ນະ ຍັງຫຼາຍຂັ້ນຕອນທຸກຄົນ. ເຮົາເດີນທາງຕໍ່ທຸກຄົນ ເອົາເຮົາເບິ່ງຊ່ຳນີ້ກ່ອນ ເຮົາໄປເບິ່ງໂຂໄມ້ທີ່ຍາວທີ່ສຸດໃນປະເທດລາວອີກກ່ອນເທື່ອໜຶ່ງນະ ກ່ອນນ້ຳຈະພັດໄປ. ມາທາງເລີຫຼາຍຄົນແທ້ນີ້ ໄປດອງ ໄປດອງ ແມ່ນແຫຼະ ໄປດອງທາງເລີ ເດ້ ບ້ານເດ້ ບ້ານເດ້ ບ້ານແກງໂລ ໄປທາງນີ້ ຍ່າງໄປບໍ່ບາດນີ້? ໄປເລີຍ. ອໍ ໄປດອງເນາະ. ອໍ ໂຕ ຫຼາຍໆຄົນເລີຍ. ມື້ເລີດອງ ມື້ອື່ນ ມື້ອື່ນບໍ່ດອງນະ ບໍ່ລຸງ ມື້ອື່ນບໍ່ດອງນະ ມື້ນີ້. ອໍ ໄປດອງບ້ານເພິ່ນເລີຍວະ ອາລັງ ບ້ານອາລັງ. ອໍ ໄປທາງນີ້. ອັນນີ້ຈອດລົດມາສົ່ງຮອດນີ້ ສົ່ງຮອດນີ້. ອັນນີ້ລົດຂ້າມບໍ່ໄດ້. ໂອ້ ລົດຂ້າມບໍ່ໄດ້ເນາະ ຊິໄດ້ເຮົານີ້ບາດນີ້ ແລ້ວຂົວທາງຕົວນີ້. ອໍ ໂອ້ ໂອເຄ ໂອເຄ ລົດເພິ່ນມາສົ່ງຮອດນີ້ ເພິ່ນກໍຊິໄດ້ຫ້າມພຸ້ນລະ. ຄົນນີ້ຊິຍ່າງໄປ ລົດລະຫ້າມທັງພີ້ເນາະ ລົດຂ້າມທ່າບັກ. ເຫັນຊາວບ້ານເຂົາໄປດອງ ເຂົາເຈົ້າບໍ່ໄດ້ເອົາລົດມາທາງນີ້ ມີຮູ້ວ່າໂຂໄມ້ແກ້ງອະລ່ອງນີ້ໄປເລີຍບໍ່ ຫຼືຫຍັງນະ. ເອົາ ເຮົາໄປສ່ອງເບິ່ງນຳກັນ ເພາະວ່າລະດູນີ້ກໍຄືລະດູຝົນມາແລ້ວ ນ້ຳນອງລະນະ. ອັນນີ້ຍັງຢູ່ເດ້ທຸກຄົນເດ້. ອໍ ເຂົາໜ້າຈະເຮີໄປໄດ້ແຕ່ລົດຈັກນະ ລົດໃຫຍ່ເຂົາມີເຮີທ່ຽວແລ້ວລະ ມັນມີຮັບປະກັນກໍວ່າແມ່ນ. ເອົາ ອັນນີ້ຄືບ້ານອາລ່ອງ ຄ່າທຳນຽມຜ່ານໂຂນີ້ ລົດໃຫຍ່ນີ້ 100,000 ກີບນະ 100,000 ກີບນະ ກໍປະມານລະ 100 ປາຍບາດນະ. ລົດໄຖນາເດີນຕາມນີ້ 30,000 ກີບທຸກຄົນ ລົດຈັກ 20,000 ຂາໄປ 10,000 ຂາມາ 10,000 ກໍເປັນຢູ່ 20,000 ກີບ. ລົດໄຖນາແກ່ໜັກບາດ 50,000 ໄດ໋. ລົດຈັກແກ່ໜັກ ລົດຈັກກໍມີແກ່ໜັກອີກໄດ໋ ກໍ 30,000 ນະ. ບາດນີ້ໝາຍເຫດນີ້ໄປກັບເດີທຸກຄົນເດີ ລາຍການຕາມນີ້. ນ້ຳກະຂຸ່ນ ນ້ຳຂຸ່ນນ້ຳແດງແລ້ວລະ. ເຫັນແຕ່ທ່ຽວໄປທ່ຽວມາມີແຕ່ລົດຈັກ ຫ້ອຍລົດຈັກເນາະ. ລົດໃຫຍ່ສົງໄສເຂົາເຈົ້າເຮີໄປຫ້າມທ່າບັກແລ້ວລະ. ນີ້ຜ່ານການໃຊ້ງານຫຼາຍເດືອນນະ ໄມ້ມັນກໍຜຸພັງໄປຕາມການເວລານະ. ມີອາຍຸການໃຊ້ງານພໍພຽງໄດ້ແຕ່ 1 ປີເທົ່ານັ້ນນະ. ມັນມີຮັບປະກັນແລ້ວນະ ໄມ້ໄຜ່ນີ້ກໍຄຸໄປແລ້ວ ໄປໄດ້ລົດຈັກເທົ່ານັ້ນແຫຼະ. ນັ້ນເດ. ມີຮູ້ວ່ານ້ຳມາຫາເລີແລ້ວ ນ້ຳຊິເອົາໂຂນີ້ໄປ. ນ້ຳມື້ນີ້ຂຸ່ນແດງແລ້ວ ໂຂທີ່ຍາວທີ່ສຸດໃນປະເທດລາວ ກໍປະມານ 200 ປາຍກວ່າແມັດທຸກຄົນນະ. ນ້ຳແດງແລ້ວ ມາມື້ນີ້ ມາເມື່ອກ່ອນໆນີ້ເຫັນນ້ຳໃສໄຫຼເຢັນຢູ່. ປູປານີ້ ຖ້າວ່າເຮົາມາຕຶກແຫແຖວນີ້ນີ້ ພໍໄດ້ກິນເດ້ນີ້. ເຫັນຊາວບ້ານເຂົາເຈົ້າຕຶກຢູ່ ຜູ້ຫາປາກໍຫາປາ ຜູ້ຕຶກເບັດກໍຕຶກເບັດ. ລົງລຸ່ມມັນກໍຈະບ່ອນ ຄ່ອຍໄປ ຕົວນີ້ເຫັນແຕ່ເສົາມັນ ເສົາໂຂຄອນກຣີດທຸກຄົນ. ກ້າວເຂົ້າສູ່ລະດູຝົນລະນະ ໂຂໄມ້ຍາວໆ. ເຮົາໄຕ່ໂຂນຳກັນເລີຍ. ຮອດລະດູຝົນມາ ໂຄມີຮັບປະກັນນະທຸກຄົນ. ຄືໄຕ່ໄດ້ ລົດໄຖນາກໍເຂົາເຈົ້າໄປເຍາະເຮີໄຕ່ແລ້ວ ເພາະວ່າມັນຊຸດໂຊມນະ. ຜູ້ເຂົາຫາປາຢູ່ພຸ້ນ ຢູ່ເທິງພຸ້ນທຸກຄົນ ລ່ອງເຮືອຫາປາໃນຍາມແລງໆ. ອາດຈະເປັນຄັ້ງສຸດທ້າຍໃນການໄຕ່ໂຄລອບທ້າຍປີກໍວ່າແມ່ນນະ. ໂອ້ໂຫ. ອັນນີ້ຝ້າທີ່ເຂົາເຈົ້າກຽມໄວ້ ໃນມື້ກ່ອນເຂົາເຈົ້າເອົາມາແຊ່ນ້ຳໄວ້ຢ້ານມອດກິນນະ. ດຽວເຂົາກໍເອົາໄປຂຶ້ນໄປປູເຮືອນເຂົາເຈົ້າ ປູຖຽງໄຮ່ຖຽງນານີ້ ຮັບປະກັນແລ້ວ ມອດມີກິນແລ້ວລະນີ້ນະ. ພາມາເບິ່ງໂຄຄັ້ງສຸດທ້າຍທຸກຄົນ. ດຽວມີຮູ້ວ່າມື້ເລີນ້ຳຊິເອົາໄປ. ເບິ່ງເອົາເສົາມານີ້ທຸກຄົນ ເສົານີ້ສະຫຼັບຊັບຊ້ອນ ສ່ວນຫຼາຍກໍເປັນໄມ້ກົມ ຫຼາຍ ມີຮູ້ຈັກວ່າເທົ່າເລີພັນລຳນະ ນັບບໍ່ໄດ້. ເປັນໂຄໄມ້ທີ່ຍາວ ເຮັດໂດຍໄມ້ໄຜ່ ສ່ວນຫຼາຍກໍເປັນໄມ້ໄຫຼ. ໂອ້ ອັດສາມເລີຍບໍ່? ຮະ ອັດສາມເລີຍ. ໂອ້ຍ ອ້າວ ບໍ່ທັນໄດ້ເຮີນຊ້ຳ ປົບ ແລ້ວປົບຂ້ອຍ. ເອົາເຮີນແມ່ ຫຍັບອອກກັນເລີຍ ຫຍັບອອກກັນແມ່. ຮະ ເອົາໄມ້ຂີ້ຊ້ຳໄປກ່ອນ. ຢ່າງມາມີຖືເຊີແລ້ວ. ຕາຈ້າຢູ່ລະແບງບໍ່? ຮະ ເຮັດກິນຢູ່ບ່ອນດອງບໍ່? ອໍ ມັນໄຫຼຂຶ້ນເດ້. ສາວຕົວນີ້ຂັບລົດເກັ່ງ. ເຮັດ ຢູ່ຕະເປີຍເດີເນາະ. ເອີ ແມ່ນແຫຼະ. ອໍ ຫາປາພ້ອມບໍ່? ບໍ່ ມາແຕ່ລ້ຽງຄວາຍ. ມາແຕ່ລ້ຽງຄວາຍ. ແມ່ນແຫຼະ. ໂອ້ ຍ່າງເປັນຂະບວນຂະບວນມາ. ໂອ້ ມື້ນີ້ຮ້ອນເອົາເດ້ ຝົນຕົກເຊົ້າແລ້ວພັດເອົາທຸກຄົນ ອາກາດອົບເອົາ. ແຕ່ກະນ້ຳນີ້ກະຂຸ່ນໆ ແຕ່ກະເປັນອັນບ່ອນເໝາະໃນການຫາປາ ເໝາະໃນການອັນຕຶກເບັດເດ້. ເຂົາເຈົ້າຫວ່ານແຫເວລານ້ຳຂຶ້ນນີ້ ຕາມແກ່ງ ຕາມເກາະ ຕາມດອນນີ້ແຫຼະ. ເຂົາເຈົ້າເຄີຍຫາຢູ່ຫາກິນຢູ່ໃນນີ້ ຢູ່ໃນເຊລະນອງນີ້ແຫຼະທຸກຄົນ. ມີຈັກຜູ້ນ້ອຍຜູ້ໃຫຍ່ຫາກິນນຳກັນ ຕາມລຳຫ້ວຍ ຕາມລຳເຊໂຕນີ້. ບັນດາເຂີຍຍ່າງໄຕ່ໂຄມາແລ້ວ. ລົດນີ້ເຂົາເຈົ້າໄມ່ໄດ້ມີກ້າໄຕ່ແລ້ວນະ ລົດມື້ກ່ອນໆ ເຫັນໄຕ່ຢູ່ລົດກະບະ ເປັນລົດຮຸນໄດນີ້. ໄປດອງນີ້ເນາະ. ແມ່ນແລ້ວ. ອໍ ມາແຕ່ຝ່າຍເຂີຍບໍ່? ເອີ ຝ່າຍເຂີຍ. ອໍ ເອົາໝໍ້ທອງ ໝໍ້ນັ້ນພ້ອມໄປແຕ່ງງານ ໄປແຕ່ງຮີດ. ມີກະໂຕກພ້ອມໄດ໋ ນີ້ຈະເປັນຊົນເຜົ່າ ຊົນເຜົ່າບຣູຈະຕ້ອງແບບນີ້. ໂອ້ ຖືກະໂຕກໄປເລີຍເນາະ ກະໂຕກໄປແຕ່ງຮີດ. ອໍ ມີໝໍ້ທອງພ້ອມ. ອໍ ໝໍ້ທອງ ໝໍ້ໂຍມ. ມາແຕ່ບ້ານເລີເຂີຍນີ້? ເຄີຍມາແຕ່ບ້ານສະແກງ ເມືອງເຊໂປນ. ບ້ານສະແກງ. ເອີ ສະແກງວິລະ. ເອີ ສະແກງວິລະພຸ້ນ. ເອີ ໂທ້ ແຕ່ວ່າຕິດເມືອງເຊໂປນນີ້ແຫຼະ. ເອີ ເຂດເມືອງເຊໂປນເນາະ. ທາງໄປວິລະພຸ້ນ. ອໍ ທາງໄປວິລະ ແຕ່ວ່າແວ່ບ້ານວັດນັ້ນເດ້. ເອີ ບ້ານນ້ຳບໍ່. ເອີ ແວ່ບ້ານນ້ຳບໍ່. ມື້ນີ້ແມ່ນມື້ແຕ່ງຮີດບໍ່ ຫຼືມື້ອື່ນເຊົ້າ? ມື້ນີ້ແຫຼະ. ອໍ ແຕ່ງມື້ນີ້ແຫຼະເນາະ. ອໍ ໂຕ ເອົາ ຫຼາຍໆຄົນ. ອັນນີ້ຄືພີ່ນ້ອງມາທາງຝ່າຍຊາຍກໍວ່າແມ່ນ ພາສາບຣູເຮົາເອີ້ນກໍຄືເຂີຍ. ປະບໍ່ໄດ້ກໍຄືໝໍ້ທອງກັບກະໂຕກ. ແຕ່ວ່າໂຕນີ້ກໍເປັນໝໍ້ທິບ ໝໍ້ຂາງ ໝໍ້ເຫຼືອກໍຕາມ ເປັນຮູບຮ່າງລັກສະນະໃນເບື້ອງຕົ້ນ ກະໃນຍຸກບູຮານແຕ່ກີ້ກໍຈະເປັນໝໍ້ທອງນະ ໝໍ້ກະໂຕກ. ໂອ້ຍ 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 ເຂົາເຈົ້າໄປດອງທຸກຄົນ. ຢູ່ບ້ານແກ້ງກະລ່ອງມີງານດອງທຸກຄົນເດ້ ຂ້ອຍກໍເລີຍບໍ່ໄດ້ຈອດຖ່າຍທອດມາໃຫ້ທຸກຄົນໄດ້ເບິ່ງ ເນື່ອງຈາກວ່າເຂົາເຈົ້າເປີດເພງນະ ຢ່າມັນຕິດລິຂະສິດທຸກຄົນເດ້. ມາມື້ນີ້ເສັ້ນທາງນີ້ໄດ້ຮັບການອັບເດດນະ ບຸກເບີກໄປແລ້ວ ເປັນສະຖານທີ່ ເປັນທາງທີ່ງາມແລ້ວ. ໂອ້ ບ້ານຕະແກງ ບ້ານຕະແລກບໍ່? ລ້ຽງຄວາຍເນາະ. ບ້ານອາລ່ອງນີ້ໂຕເນາະ. ໂອ້ ຄ່ອຍຄ່ຳລົງແລງໄລ່ຄວາຍມື້ແລ້ວ. ໄປກັບໃຜ? ຈັກຄົນໄປລ້ຽງ? ຊິນະເປາະ ບ້ານຕະແລກ ບ້າ ບ້ານະ ສອງຄົນ. ໄປລ້ຽງກັບແມ່ເພິ່ນ. ອ້າຍ ວິຖີຊີວິດຍາມແລງໆ ມາແຕ່ລ້ຽງຄວາຍບໍ່? ເອີ ໄດ້ເພີເລີມື້ນີ້ ອາຫານເພີເລີ? ກະໂຈນມືກຸຍ ກຸຍ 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 ປະຣຽດບໍ່ ກຸຍນີ້? ເອີ ອໍ ໝາກກ້ວຍເນາະ. ຝົນຫາກະຕົກເຊົ້າທຸກຄົນນະ. ອ້າຍ ເມື່ອຍແລ້ວ ສອງແມ່ຫຼານ ບາງເທື່ອກໍເຊາະ ຍ່າກັບຫຼານນະ ໄປລ້ຽງຄວາຍໃນແຕ່ລະມື້ ແຕ່ລະມື້ ເພາະວ່າຕົກລະດູການທີ່ວ່າເຮັດນາແລະ ເຮັດໄຮ່ແລະ ຊາວບ້ານກໍຕ້ອງໄດ້ລ້ຽງງົວລ້ຽງຄວາຍນະ ສັດລ້ຽງຕ້ອງຮັກສາເອົາຂອງເພີຂອງມັນ. ຂ້ອຍມາໃນ 4 ເດືອນກ່ອນ ເສັ້ນທາງໂຕນີ້ກໍຍັງເປັນໂຊກເປັນເຫວ ເປັນປ່າເປັນດົງຢູ່. ມາມື້ນີ້ເສັ້ນທາງອັນ ແຕ່ບ້ານອາລ່ອງ ບ້ານແກ້ງອາລ່ອງ ໄປຫາບ້ານປະໂຕຍອາຕານ ໄດ້ຮັບການອັບເດດ ໄດ້ຮັບການບຸກເບີກໃໝ່ ເສັ້ນທາງກໍເປັນເສັ້ນທາງໃຫຍ່. ພຸ້ນແຫຼະ ເປົ້າໝາຍເພິ່ນຊິເຮັດເປັນທາງລາດຢາງໃນອະນາຄົດ ຫຼັງຈາກສ້າງຂົວຄອນກຣີດຢູ່ຂົວເຊອາລ່ອງ ຂົວເຊລະນອງແລ້ວ ທາງເສັ້ນນີ້ກໍຈະກາຍເປັນເສັ້ນທາງຄອນກຣີດ ເສັ້ນທາງລາດຢາງນະ ເຊື່ອມຕໍ່ກັບເມືອງຕະໂອ້ຍ ແຂວງສາລະວັນທຸກຄົນ. ສະດວກສະບາຍໄດ໋ ບາດນີ້ໄປມານີ້. ໂອ້ ອ້າວ ຊ້ຳຊິໄປຊິມາ ສະດວກສະບາຍແລ້ວ. ອົດເອົາ ຕອນນີ້ອີກ 1 ປີທຸກຄົນເດ້ ຂົວຄອນກຣີດແລ້ວ ການໄປການມາກໍສະດວກສະບາຍຂຶ້ນ. ເວລາເຈັບເປັນອຸ່ນກໍຈະໄປໂຮງໝໍເມືອງໄດ້ທັນເວລານະ. ສະບາຍບາດນີ້ ມາມື້ກ່ອນໆໄປຜູ້ດຽວຍັງປ່ຽວໆ ມາມື້ນີ້ສະບາຍເລີຍ ແປງກາງປາງ. ກຸຍພີເລີ ປ້ອງ ມາຕົ້ນ. ໂອ້ ກຸຍ ກຸຍ ຫຼືຄືອອງນະ ແຕ່ພາສາຕຣີນີ້ເຂົາເຈົ້າວ່າກີ້ ກີ້ ຫຼືຄືອອງ ອອງຫັ້ນອອງນີ້ ພາສາລາວເອີ້ນວ່າເປ້ນະ. ໂອ້ ບັນຍາກາດຍາມແລງໆ ຕາມຖະໜົນຫົນທາງທຸກຄົນເລີຍ ລະຫວ່າງບ້ານຕໍ່ບ້ານນີ້ກະ ຊາວບ້ານນີ້ກະລ້ຽງງົວລ້ຽງຄວາຍໄປຕາມສາຍທາງນີ້ນະ ເພາະວ່າບ່ອນອື່ນມັນກໍມີຫຍ້ານະ ໄດ້ລ້ຽງຕາມທາງນີ້ແຫຼະ. ງົວເຂົາເຈົ້າມີໂຕຕຸ້ຍໆ ພີໆ ທັງນັ້ນເລີຍ. ອໍ ຢູ່ແຕ່ບ້ານຕາແກງເນາະ. ມາເຫັນວິຖີຊີວິດຂອງພີ່ນ້ອງຊົນເຜົ່າເຮົາ ເຂົາເຈົ້າກະໃຊ້ຊີວິດຢູ່ຕາມທຳມະຊາດ ອາຊີບຫຼັກກໍຄືເຮັດໄຮ່ນະ ປູກຝັງ ປູກຝັງທີ່ເຂົາເຈົ້າປູກນີ້ຄືມັນຕົ້ນທຸກຄົນເດ້ ປູກໄມ້ວິກນະ ຕາມທ້ອງຖິ່ນຕ່າງໆກໍມີຄືກັນ ບາງບ່ອນກໍປູກກາເຟນຳ ແຕ່ແຖວນີ້ເຂົາເຈົ້າປູກໄມ້ວິກກັບປູກມັນຕົ້ນ ລ້ຽງສັດກໍຫຼາຍທີ່ສຸດກໍຄືງົວກັບຄວາຍທຸກຄົນ ເປັນທະນາຄານທີ່ເຂົາເຈົ້າຝາກເງິນຝາກຄຳໄວ້ຢູ່ຫັ້ນລະ ຮອດຍາມຂະໝັ້ງມາກໍຈະໄດ້ຈັບໄປຂາຍນຳ ບໍ່ໄດ້ແກ້ໄຂນະ ຖ້າມີລ້ຽງກໍມີແນວຫາເງິນທຸກຄົນນະ. ເບິ່ງເອົາໄຮ່ເຂົາເຈົ້ານະ ກວ້າງຂວາງກໍໄດ້ ຕໍ່ໜ້າໄປກໍເປັນສວນເດ້ນີ້ ເມືອບ້ານເອີນີ້ ວິດວົງໄງບໍ່? ອໍ ບ້ານວົງບໍ່ນີ້? ບ້ານປໍ ບ້ານປໍ ອໍ ປ້າບ້ານຕຣຽກ ແມ່ນບໍ່? ລ້ຽງຄວາຍເນາະ ສອງຄົນ ສອງອ້າຍນ້ອງບໍ່? ນີ້ຄວາຍເຂົາເຈົ້າ ຄວາຍນີ້ຄືຕະແຣະ ງົວນີ້ກໍເອີ້ນຕະແກງ. ໂອ້ ຢູ່ແຕ່ຈັດຈ້ອຍບໍ່? ແລ້ວລະບໍ່? ຍັງ ຍັງເນາະ. ຄ່ຳໆ ມາຈູແຕ່ຈັດຈ້ອຍ ຈັດຈ້ອຍຄືມາແຕ່ສັກໄຫ້ ນຳໄຫ້. ໃນການເດີນທາງຕາມຊົນນະບົດທຸກຄົນເລີຍ ເຮົາກໍຈະໄດ້ເຫັນວິຖີຊີວິດບັນດາພໍ່ແມ່ພີ່ນ້ອງເຮົາ ກັບຈາກນາເວະແນວນີ້ແຫຼະນະ. ຄືຊິເລີກຄືກັນທຸກຄົນ ໄປບ້ານຜູ້ໄທກໍເຫັນວິຖີຜູ້ໄທ